ຊ່ວຍມັນເນາະ. ມື້ນີ້ມາຈຸກໄຮ່ເດີພີ່ນ້ອງເດີ. ແຖວນີ້ເນາະ ເຮົາມາຈຸກໄຮ່ເນາະ ຈະປູກເຂົ້າເນາະ ເພາະວ່າເຮົາສວນທາງນີ້ຈະມີຢາງພາລາເນາະ. ເຄຍທາງຕົງນີ້ດີໆກ່ອນເນາະ ຢ້ານໄຟຄ້າງໄປນຳພຸ້ນນີ້ອັນຕະລາຍເນາະພີ່ນ້ອງເນາະ. ນີ້ ເພາະວ່າເຂົາຈຸກທາງເທິງມາເນາະ. ຕົວນີ້ເນາະ ປ້ອງກັນເວລາໄຟປ່າເນາະ ເຮົາຊິສີດນ້ຳຕົວນີ້ໃສ່. ມາຕົ້ມເຮົາເຕະເດີ ຢ່າມຶງຢູ່ເດີ ເຈົ້າໃຈເຮົາເຕະເດີ. ເບັດທໍ່ຈະແກເນາະ ເບັດເອົາເລີຍ. ປຶດໜຶ່ງເນາະ ປຶດໜຶ່ງເຮົາຊິຈູກທາງນີ້ຂຶ້ນໄປເນາະ ເພາະວ່າພີ່ນ້ອງເຮົາຈູກນຳເທິງ ຢູ່ເທິງລົງມາເນາະ. ເອີ ເນາະ ມັນຈັກຕົວ ນະ ນັ້ນເພື່ອນ ນະ. ປ່ອຍມັນສອງຕົວ. ຕົກລົງມາແລ້ວພີ່ນ້ອງ ມິນເດີອັນນີ້ ໂອ້ ສຸດຍອດເລີຍ. ຖ່າຍນັ້ນ ຖ່າຍຂອງ ເອີຍ ເອີຍ ອາຍຸ ໂອ້ຍ ຈ້ອຍ. ອ້າວ ຈຸງ ຄືເກືອ ເອີຍ ຫາຍໃຈ ມິນເດີນີ້ພີ່ນ້ອງ ເຈົ້າໜຸ່ມໂກລາຈະໄປ ເອີຍນະ. ເພາະມື້ນີ້ເຮົາມາຈຸກໄຮ່ ເຈີຂອງກິນເນາະ. ເຕີມນົມໂກລາຈະໄປ ເອີຍ ໄປ ທີນີ້ເຮົາກຳລັງຊິຈະຈູກແລ້ວເດີ ໄຟນະ ພີ່ນ້ອງເອີຍ. ມາເຕະກໍເຈກໍ ຈົນເຕົາກໍເປອະ. ມານຳເພິ່ນມາເດີ. ຈຸກໄຮ່ເດີ ເລີເຕ້ເດີ ມາຕົວມັນເລີເຕ້ເດີ ປາຫົວໝໍຍໍໄປໂຊເຊີ ຍາລະວ່າຈິເຢປະເຮົາເນາະ ໝູ່ຕົວມື. ອັນຕະລາຍສຸດເນາະພີ່ນ້ອງເນາະ. ໂອ້ ບໍ່ແມ່ນງ່າຍໆເດີ ກ່ອນຈະໄດ້ເຂົ້າມາກິນນະພີ່ນ້ອງເອີຍ. ປາໂທ້ ໄຟແຮງສຸດເນາະ ແຖວນີ້ນະ. ໂອ້ ອໍ ດຽວນີ້ຮ້ອນ ຮ້ອນ ຮ້ອນ ບໍ່ໄຫວແລ້ວ ບໍ່ໄຫວແລ້ວພີ່ນ້ອງ. ກູຕິດເຕຍເອີ ແຕ່ເນາະ ລົດຈີ່ເດີ ຈີ່ເກຍແຕ່ຊິໂນນະ. ໂອ້ ຈຸກມາທາງພຸ້ນມາ ນີ້ມາທາງນີ້ນະ ຂຶ້ນໄປນຳພຸ້ນ. ແຕ່ມາກິນແລ້ວໂວ້ ໂອ້ຍ. ອັນນີ້ເປັນພໍ່ນະ ຈຸກນະ ຈຸກອັນນັ້ນ. ປາໂທ້ ສຸດຍອດເລີຍພີ່ນ້ອງເອີຍ. ມີວິທີຈຸດໄຮ່ແບບນີ້ແຫຼະ ຈາກນີ້ໄປແຫຼະ ໄປເລື້ອຍໆ ບົນນີ້ເນາະ ເພາະວ່າລົມພັດມາທາງນີ້ເນາະ. ໂອ້ຍ ຈິໂມຈິ ເກ່ຽວເດີເນາະ. ໂອ້ ໂອ້ ຮ້ອນ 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 ບໍ່ໄຫວແລ້ວ ບໍ່ໄຫວແລ້ວ. ໂອ້ ຂະໜາດໄກ 30 ເມັດເນາະ ມັນຍັງຮ້ອນຢູ່ເນາະພີ່ນ້ອງເນາະ. ໂອ້ ໂອ້ຍ ວິວທຳມະຊາດ ສຸດຍອດເລີຍ. ໂອ້ ພີ່ນ້ອງເນາະ ດຽວນີ້ເຮົາຈຸກໄຮ່ໝົດເນາະ ຍັງຕົວກະລໍນີ້ ມັນບໍ່ຮູ້ທາງໄປແລ້ວ ເຮົາຕ້ອງຊ່ວຍເຫຼືອເນາະ. ດຽວເຮົາຈະຊ່ວຍມັນເນາະ ເພາະວ່າໄຟປ່າມັນໄປ ບໍ່ໄປທາງພຸ້ນ ດົກໄປທາງພຸ້ນເນາະ. ດຽວເຮົາໄປຊ່ວຍມັນ ໄປເນາະ. ໄປທາງພຸ້ນແຫຼະ ໄປທາງນີ້ແຫຼະ.